ສະບາຍດີ. ມື້ນີ້ພວກເຮົາຈະມາເວົ້າກ່ຽວກັບຫົວຂໍ້ ຫົວຄິດປະດິດສ້າງ ແລະ ໂອກາດທຸລະກິດ. ມາຢູ່ໃນນີ້ຈະມີສອງປະເດັນນຳກັນ. ອັນໜຶ່ງແມ່ນຫົວຄິດປະດິດສ້າງ, ເຮົາຈະເຮັດແນວໃດຈະມີຫົວຄິດປະດິດສ້າງ? ແລະ ອັນທີສອງ ເຮົາຈະຄິດວ່າຫົວຄິດປະດິດສ້າງຫັ້ນ ມັນຈະເປັນໂອກາດທຸລະກິດກັບເຮົາຄືແນວໃດ? ອັນນັ້ນເປັນສອງຫົວຂໍ້ທີ່ພວກເຮົາຈະໄດ້ເວົ້າກັນຢູ່ໃນບົດນີ້. ມາເບິ່ງຫົວຂໍ້ທີໜຶ່ງນຳກັນ, ຫົວຄິດປະດິດສ້າງ. ສຳຄັນທີ່ສຸດ, ຄົນເຮົາຫັ້ນຢາກມີຫົວຄິດປະດິດສ້າງ, ແຕ່ວ່າຫຼາຍຄົນບໍ່ກ້າເປັນຫົວຄິດປະດິດສ້າງ, ບໍ່ກ້າໃຊ້ຫົວຄິດປະດິດສ້າງຂອງຕົນ. ພວກເຮົາຈະມາເບິ່ງນຳກັນ ມັນເກີດມາຈາກໃສ ຢູ່ໃນຫົວຄິດປະດິດສ້າງອັນນີ້ ແລະ ພວກເຮົາຈະຊອກຫາຫົວຄິດປະດິດສ້າງໄດ້ຄືແນວໃດ? ເຮົາມາເບິ່ງຄຳນິຍາມກັນຊະກ່ອນ. ຫົວຄິດປະດິດສ້າງແມ່ນຫຍັງເນາະ? ມັນແມ່ນຂະບວນການທັງໝົດທີ່ມີການສ້າງ, ພັດທະນາ ແລະ ຫັນປ່ຽນແນວຄິດອັນນັ້ນໃຫ້ມັນມີຄຸນຄ່າທາງດ້ານທຸລະກິດ. ອັນນັ້ນຈະແມ່ນຫົວຄິດປະດິດສ້າງ. ອາດຈະບໍ່ແມ່ນແຕ່ທຸລະກິດອັນດຽວ, ອາດຈະແມ່ນເອົາໄປນຳໃຊ້ໃຫ້ມັນເກີດປະໂຫຍດ, ໃຫ້ມັນມີຄຸນຄ່າ. ສະນັ້ນ ມັນເກີດມາຈາກໃສ ຫົວຄິດປະດິດສ້າງ? ອັນນີ້ພວກເຮົາຕ້ອງເຂົ້າໃຈນຳກັນວ່າ ເຮົາຈະຊອກຫາຫົວຄິດປະດິດສ້າງມາຈາກໃດ? ອັນໜຶ່ງມັນແມ່ນມີສິ່ງທີ່ຜັກດັນໃຫ້ມັນຈຶ່ງມີຫົວຄິດປະດິດສ້າງຂຶ້ນມາ. ມັນຈະເປັນນະວັດຕະກຳ ຫຼືວ່າເປັນເຕັກໂນໂລຊີອັນໃໝ່, ມັນຈະມີຂະບວນການຂອງມັນເກີດຂຶ້ນມາ ຫຼືວ່າຈະມາເກີດພອນສະຫວັນຂອງຄົນກໍໄດ້. ບາງຄົນຫັ້ນເກີດມາຈະມີຫົວຄິດປະດິດສ້າງ, ເປັນຄົນສະຫຼາດວ່ອງໄວ, ຄິດຕ່າງໝູ່, ຄິດນອກກອບ ອີ່ສັງຕ່າງໆ ຫຼືວ່າເກີດມາຈາກຝຶກອົບຮົມ, ຈະໄປຝຶກໃຫ້ມີຫົວຄິດປະດິດສ້າງ. ອັນນັ້ນກໍເປັນແຫຼ່ງໜຶ່ງທີ່ພວກເຮົາສາມາດໄດ້ມາ ແລະ ກໍມີຄວາມອົດທົນ ຫຼືວ່າການຫັນເປັນສາກົນ ເຂົາຈະເອີ້ນ ຢູ່ໃນພາສາພື້ນບ້ານພວກເຮົາ ເພິ່ນເອີ້ນວ່າ ຄັນບໍ່ອອກນອກບ້ານ ບໍ່ເຫັນດ້ານແດນໄກ, ຄັນບໍ່ໄປຫາຮຽນ ແມ່ນບໍ່ມີຄວາມຮູ້. ອັນນັ້ນກໍເປັນອັນໜຶ່ງ ການຊອກຫາສະຖານະການຕ່າງໆ ທີ່ນອກຈາກກອບທີ່ພວກເຮົາຢູ່, ອັນນັ້ນກໍເປັນສິ່ງໜຶ່ງທີ່ສາມາດມີຫົວຄິດປະດິດສ້າງ, ມີແນວຄິດໃໝ່ໆຂຶ້ນມາໄດ້. ອີກອັນໜຶ່ງແມ່ນການເຕີບໂຕທາງດ້ານການດຳເນີນງານເນາະ. ພວກເຮົາຈະເຫັນວ່າຄວາມສາມາດໃນການແຂ່ງຂັນຢູ່ໃນອົງກອນ ຫຼືວ່າຢູ່ໃນສະພາບແວດລ້ອມອັນໃດອັນໜຶ່ງເນາະ ຫຼືວ່າພວກເຮົາກໍມີການເຊື່ອມໂຍງກັບເຄືອຂ່າຍນຳກັນເນາະ. ມີເຄືອຂ່າຍຫຼາຍເທົ່າໃດ ພວກເຮົາຈະມີຫົວຄິດປະດິດສ້າງຫຼາຍຂຶ້ນເທົ່ານັ້ນ. ສິ່ງເຫຼົ່ານີ້ຈະເຮັດໃຫ້ພວກເຮົາມີຫົວຄິດປະດິດສ້າງສູງ. ຕາມການຄົ້ນຄວ້າວິໄຈ ເຂົາຈະພົບວ່າ ຖ້າວ່າຜູ້ໃດເດີນທາງຫຼາຍເທົ່າໃດ ຈະມີຫົວຄິດປະດິດສ້າງຫຼາຍເທົ່ານັ້ນ, ຈະມີໂອກາດເຮັດທຸລະກິດຫຼາຍຂຶ້ນເທົ່ານັ້ນ. ອັນນັ້ນຈະເປັນສິ່ງໜຶ່ງທີ່ນັກຄົ້ນຄວ້າທາງດ້ານສັງຄົມສາດເຂົາເຈົ້ານຳສະເໜີ. ອີກດ້ານໜຶ່ງ ຫົວຄິດປະດິດສ້າງນີ້ມັນອາດຈະເກີດຈາກຂະບວນການ ຄືສິ່ງຂ້າພະເຈົ້າວ່ານະ, ມັນເກີດມາຈາກລະບຽບການ, ມັນເກີດມາຈາກສິ່ງທີ່ຈູງໃຈ, ມັນເກີດມາຈາກການແຂ່ງຂັນ. ອັນນັ້ນຈະເປັນຂະບວນການອັນໜຶ່ງທີ່ເຮັດໃຫ້ຄົນເຮົາມີຫົວຄິດປະດິດສ້າງ, ມີແນວຄິດໃໝ່ໆຂຶ້ນມາ. ອີກອັນໜຶ່ງ ມັນຈະມີຂະບວນການໄລຍະຍາວເນາະ ທາງດ້ານການຊອກຫາຫົວຄິດປະດິດສ້າງ, ຊອກຫານະວັດຕະກຳ, ອາດຈະເປັນລະດັບຊາດກໍເປັນໄດ້. ຫຼາຍປະເທດໃນປັດຈຸບັນນີ້ສຸມໃສ່ຫົວຄິດປະດິດສ້າງ ແລະ ນະວັດຕະກຳ, ໝາຍຄວາມວ່າເຮັດແນວໃດການຮຽນການສອນຢູ່ໃນສະຖາບັນການສຶກສາຈະເຮັດໃຫ້ຄົນນີ້ມີຫົວຄິດປະດິດສ້າງຫຼາຍ, ເຊິ່ງມັນກົງກັນຂ້າມກັບໃຫ້ຄິດຢ່າງມີໂລຈິກເນາະ ຫຼືວ່າໃຫ້ຊອກຫາຄຳຕອບແຕ່ອັນດຽວ. ຕົວຢ່າງວ່າຢູ່ໃນໂຮງຮຽນພວກເຮົາເນາະ ພວກເຮົາຈະສອນ 1 ບວກ 1 ເປັນ 2, 5 ບວກ 5 ເປັນ 10. ນ້ອຍໂຮງຮຽນທີ່ສຸດຈະສອນວ່າ 10 ແມ່ນຫຍັງ ບວກຫຍັງ ຈຶ່ງອອກມາເປັນ 10. ອັນນັ້ນພວກເຮົາຈະບໍ່ສູ້ມີ. ສະນັ້ນມັນຈຶ່ງຈະຈຳກັດຫົວຄິດປະດິດສ້າງໃຫ້ແກ່ຄົນຈຳນວນຫຼວງຫຼາຍເນາະ. ອັນນີ້ກໍເປັນອັນໜຶ່ງເກີດມາຈາກຂະບວນການ. ອີກອັນໜຶ່ງແມ່ນຜູ້ດຳເນີນການອັນນີ້ເນາະ, ເຊັ່ນວ່າບໍລິສັດບໍ ທີ່ເຂົາເຈົ້າຕ້ອງການຢາກພັດທະນາເທັກໂນໂລຊີເຂົາເຈົ້າໃຫ້ມັນດີຂຶ້ນ, ໃຫ້ມັນໄວຂຶ້ນ, ໃຫ້ມີຄຸນນະພາບສູງຂຶ້ນ. ອັນນັ້ນກໍເປັນຂະບວນການຈາກການປະຕິບັດຕົວຈິງຢູ່ໃນສັງຄົມ. ນອກຈາກນັ້ນຈະມີມະຫາວິທະຍາໄລ, ມີສູນກາງຮຽນຮູ້, ມີພາກລັດຈະພະຍາຍາມທຸ່ມເທໃສ່ໃຫ້ມີຫົວຄິດປະດິດສ້າງຢູ່ໃນວຽກເຮັດງານທຳວົງການຕ່າງໆ. ສະນັ້ນເຮົາມາເບິ່ງແມ່ນໃຜມີຫົວຄິດປະດິດສ້າງ, ບຸກຄະລິກຕະພາບແນວໃດຈຶ່ງຈະເຮັດໃຫ້ຄົນມີຫົວຄິດປະດິດສ້າງ? ອັນທີໜຶ່ງ ຕ້ອງເຕັມໄປດ້ວຍຄວາມຮູ້ສຶກອັນດູດດື່ມ ຕໍ່ສິ່ງທີ່ພວກເຮົາເຮັດ. ເຮັດອັນໃດກໍເອົາໃຈໃສ່ຢ່າງເອົາຈິງເອົາຈັງ, ຢາກພັດທະນາອັນນັ້ນ, ຢາກເຮັດໃຫ້ອັນນີ້ດີຂຶ້ນ, ອັນນັ້ນກໍເປັນອັນໜຶ່ງ. ອັນທີສອງ ທຸ່ມເທທັງເວລາ ທັງກາຍໃຈຢ່າງຫຼວງຫຼາຍ ໃສ່ເຮັດແນວໃດຈະບັນລຸຜົນສຳເລັດທີ່ພວກເຮົາວາງໄວ້. ອັນນັ້ນກໍເປັນສິ່ງໜຶ່ງທີ່ສຳຄັນຫຼາຍ. ອີກອັນໜຶ່ງແມ່ນອົດທົນຕໍ່ຄວາມບໍ່ກະຈ່າງແຈ້ງ. ໝາຍຄວາມວ່າ ຖ້າວ່າມັນມີຄວາມກະຈ່າງແຈ້ງ ຄືວ່າ ໜຶ່ງບວກໜຶ່ງເປັນສອງ ອັນນັ້ນມັນກໍງ່າຍເນາະ. ແຕ່ຢູ່ໃນການດຳເນີນຊີວິດຕົວຈິງພວກເຮົາ ມັນຈະບໍ່ກະຈ່າງແຈ້ງແບບນັ້ນ. ເຮົາໄປຫາປູຫາປາ ບໍ່ແມ່ນວ່າເຮົາຊິໄດ້ປູໄດ້ປາຕະຫຼອດໄປ. ເຮົາໄປລ່າເນື້ອ ບໍ່ແມ່ນຊິໄດ້ເນື້ອຕະຫຼອດໄປ. ອັນນີ້ກໍເປັນ ມີຄວາມອົດທົນຕໍ່ຄວາມບໍ່ກະຈ່າງແຈ້ງ, ອັນນັ້ນກໍເຮັດໃຫ້ມີຫົວຄິດປະດິດສ້າງ. ອີກອັນໜຶ່ງແມ່ນດຳເນີນຊີວິດຢູ່ໃນຄວາມບໍ່ແນ່ນອນຫຼາຍນະ ຫຼືວ່າໄລຍະຂະບວນການແກ້ໄຂບັນຫາທີ່ມີຫົວຄິດປະດິດສ້າງທັງໝົດ, ອັນນັ້ນກໍເປັນອັນໜຶ່ງ. ໝາຍຄວາມວ່າພວກເຮົາເຄີຍມັກເວົ້າເລື້ອຍໆວ່າ ຢູ່ບ້ານເຮົາບໍ່ມີຫົວຄິດປະດິດສ້າງ ຍ້ອນວ່າຍາມໃດກໍຟັງແຕ່ເພງເຢັນສະບາຍຊາວນາບໍ ຕົວຢ່າງ. ອັນນັ້ນກໍເປັນອັນໜຶ່ງນະ. ພວກເຮົາມັກເວົ້າວ່າຄົນຍີ່ປຸ່ນນີ້ ເຂົາເຈົ້າຈະເລີນໄວ ຍ້ອນວ່າເຂົາເຈົ້າມີໄພພິບັດຫຼາຍ ເຮັດໃຫ້ເຂົາເຈົ້າມີຫົວຄິດປະດິດສ້າງສູງ. ອັນນັ້ນກໍເປັນແນວຄິດຕ່າງໆນານາເນາະ. ອັນນັ້ນມັນເປັນໃນແງ່ມຸມໜຶ່ງໃນການຄິດເທົ່ານັ້ນ. ອາດຈະມີຄວາມມຸ່ງໝັ້ນໃນການກ້າສ່ຽງໃນໜ້າວຽກພວກເຮົາເນາະ, ກ້າເຮັດແຕກຕ່າງຈາກສິ່ງທີ່ພວກເຮົາເຮັດມາປະຈຳ ອີ່ສັງຕ່າງໆ. ປະທັບໃຈກັບສິ່ງທີ່ມີຄວາມສະຫຼັບຊັບຊ້ອນສູງເນາະ, ມີສິ່ງທີ່ມາທ້າທາຍເຮັດໃຫ້ພວກເຮົາຫັນໃສ່ ທຸ່ມເທໃສ່ຄວາມສະຫຼັບຊັບຊ້ອນສູງ. ຄືພວກເຮົາມີສະມາຄົມຫຼິ້ນໝາກເສິກຕົວຢ່າງເນາະ, ການຫຼິ້ນໝາກເສິກນີ້ເຮັດໃຫ້ຄົນຄິດເພື່ອເຮັດແນວໃດເຂົາເຈົ້າຈະມີວິທີຄິດທີ່ສະຫຼັບຊັບຊ້ອນໃນການແກ້ໄຂບັນຫາເນາະ, ອັນນັ້ນກໍເປັນວິທີໜຶ່ງ. ອີກອັນໜຶ່ງແມ່ນບຸກຄະລິກຕ້ອງເປັນຄົນກວ້າງຂວາງ ເພື່ອຊອກຫາປະສົບການທີ່ແຕກຕ່າງ, ໝາຍຄວາມວ່າໄປຊອກຮູ້ ຮຽນຮູ້ນຳທຸກບ່ອນ ທຸກສະຖານທີ່ນະ, ອັນນັ້ນກໍເປັນສິ່ງໜຶ່ງ. ທຸກສະຖານທີ່ເປັນບ່ອນທີ່ຮຽນຮູ້. ໝັ້ນໃຈໃນສິ່ງທີ່ຕົນເອງເຮັດເນາະ, ມັກເປັນເອກະລັກ, ມັກເປັນສ່ວນຕົວຂອງຕົວເອງເນາະ, ມັກສ້າງແນວຄິດຂອງຕົນເອງ. ອັນນັ້ນເປັນສິ່ງໜຶ່ງທີ່ເປັນບຸກຄະລິກທີ່ມີຫົວຄິດປະດິດສ້າງ. ສະນັ້ນ ເພື່ອເຮັດໃຫ້ມີຫົວຄິດປະດິດສ້າງຈະເຮັດແນວໃດ? ອັນໜຶ່ງ ຕ້ອງເຂົ້າໃຈວ່າຫົວຄິດປະດິດສ້າງແມ່ນຫຍັງເນາະ. ອັນທີສອງ ມັນສະສາງຈິດສຳນຶກພວກເຮົາວ່າ ພວກເຮົາບໍ່ຕ້ອງຄິດຢູ່ຕັ້ງແຕ່ສະພາບເກົ່າ, ຮີດເກົ່າຂອງເດີມ, ສິ່ງທີ່ເຮົາເຄີຍປະຕິບັດກັນມາ, ມັນເປັນປະເພນີອີ່ສັງຕ່າງໆ. ເຮົາຕ້ອງໄດ້ຊຳລະສະສາງຈິດໃຈອັນນີ້. ເຮົາຕ້ອງໄດ້ເປີດຮັບເອົາສິ່ງໃໝ່ໆ, ຊອກຫາຮຽນຮູ້ສິ່ງໃໝ່ໆທີ່ພວກເຮົາຍັງບໍ່ທັນຮຽນຮູ້, ຊອກຫາເທັກໂນໂລຊີອັນໃໝ່ໆທີ່ພວກເຮົາຍັງບໍ່ທັນເຫັນ. ອັນນັ້ນກໍເປັນອັນໜຶ່ງ. ກະຕຸ້ນການສ້າງຈິນຕະນາການນະ, ທ່ານປະທານໄກສອນ ພົມວິຫານ ເພິ່ນມັກໃຊ້ຄຳສັບນີ້ນະ, ຈິນຕະນາການໃໝ່. ໝາຍຄວາມວ່າເຮົາສ້າງຈິນຕະນາການ, ວາດພາບ, ສ້າງມະໂນພາບຂຶ້ນມາວ່າ ອັນໃດມັນຈະເປັນສິ່ງທີ່ດີກວ່າ ຖ້າວ່າພວກເຮົາປ່ຽນແປງໄປນຳໃຊ້ນະ. ອັນນັ້ນກໍເປັນອັນໜຶ່ງ, ສ້າງຈິນຕະນາການ. ປາດຖະໜາ, ມີຄວາມມຸ່ງຫວັງຢ່າງແຮງກ້າ ເພື່ອເຮັດໃຫ້ມີຫົວຄິດປະດິດສ້າງ, ມີແນວຄິດໃໝ່ໆເຂົ້າມາຢູ່ໃນຕົນເອງ. ຊອກຫາທັດສະນະອັນໃໝ່ອ່ຽມເນາະ, ໝາຍຄວາມວ່າສິ່ງທີ່ເຮົາມີແລ້ວນີ້ກໍດີ, ເຮົາຮັກສາໄວ້, ແຕ່ວ່າຊອກຫາສິ່ງໃໝ່ໆເຂົ້າມາອີກຢູ່ໃນທັດສະນະຂອງພວກເຮົາ, ອັນນັ້ນກໍເປັນສິ່ງທີ່ສຳຄັນ. ອີກອັນໜຶ່ງແມ່ນສັ່ນຄອນກິດຈະກຳປະຈຳວັນເນາະ. ສັ່ນຄອນແນວໃດ? ໝາຍຄວາມວ່າເຮົາເຮັດແນວນີ້ມື້ນີ້, ມື້ໜ້າເຮົາຊິເຮັດແນວໃດໃຫ້ມັນດີຂຶ້ນເນາະ? ເທື່ອຕໍ່ໄປເຮົາຈະເຮັດຫຍັງແດ່ ເພື່ອປັບປຸງສະພາບແວດລ້ອມໃນການດຳລົງຊີວິດປະຈຳວັນພວກເຮົາ? ອີກອັນໜຶ່ງແມ່ນຊອກຫາຮົ່ມເງົາຂອງຕົນເອງ, ໝາຍຄວາມວ່າຊອກຫາບຸກຄົນທີ່ເປັນແບບຢ່າງ ແລະ ກໍຮຽນຮູ້ວິທີທີ່ເຂົາເຈົ້າປະຕິບັດ, ຮຽນຮູ້ວິທີເຂົາເຈົ້າຊອກຫາຫົວຄິດປະດິດສ້າງ. ອີກອັນໜຶ່ງແມ່ນຄາດຫວັງໃຫ້ມີຫົວຄິດປະດິດສ້າງເນາະ. ຖ້າວ່າພວກເຮົາບໍ່ມີຄວາມຄາດຫວັງວ່າເຮົາຕ້ອງເປັນຄົນທີ່ມີຫົວຄິດປະດິດສ້າງ, ພວກເຮົາຈະບໍ່ມີຫົວຄິດປະດິດສ້າງ. ອີກອັນໜຶ່ງແມ່ນຕິດຕາມຂະບວນການ, ຂະບວນການທາງເສດຖະກິດ, ຂະບວນການສັງຄົມ, ຂະບວນການທາງວິທະຍາສາດເຕັກໂນໂລຊີ, ຂະບວນການທຳມະຊາດ. ພວກເຮົາຈະຕິດຕາມຂະບວນການຕ່າງໆອັນນີ້ ເພື່ອເຮັດແນວໃດພວກເຮົາຈະມີຫົວຄິດປະດິດສ້າງຂຶ້ນ. ເວລາພວກເຮົາຖືກຜັກດັນເຂົ້າສູ່ການປ່ຽນແປງຂະໜາດໃຫຍ່ກ່ຽວກັບເລື່ອງໃດເລື່ອງໜຶ່ງ, ອັນນັ້ນກໍເປັນສະພາບການທີ່ເຮັດໃຫ້ເຮົາມີພະລັງຢ່າງມະຫາສານໃນການຄິດ, ໃນການປະພຶດ. ພວກເຮົາຊິເຫັນແລ້ວວ່າ ເວລາໄຟໄໝ້ເຮືອນນີ້ ຄົນຈະອຸ້ມເອົາຕູ້ເຢັນ ຫຼືວ່າອຸ້ມເອົາສິ່ງໜັກໆລົງເຮືອນໄດ້. ບັດ ແລ້ວກິດຈະກຳອັນນັ້ນໄປແລ້ວ ຍົກດ້ວຍຕົນເອງກໍບໍ່ໄດ້. ອັນນັ້ນມັນຊີ້ໃຫ້ພວກເຮົາເຫັນວ່າ ໃນເມື່ອເຮົາຜັກດັນເຂົ້າຢູ່ໃນສະພາບການທີ່ຄັບຂັນ, ພວກເຮົາຈະມີແນວຄິດ ຫຼືວ່າມີພະລັງອອກມາ. ອີກອັນໜຶ່ງແມ່ນຕ້ອງໄດ້ມ້າງເພສິ່ງທີ່ສະກັດກັ້ນພວກເຮົາເນາະ. ຂ້າພະເຈົ້າຊິເລົ່າສູ່ຟັງຕໍ່ໄປວ່າ ສິ່ງສະກັດກັ້ນບໍ່ໃຫ້ມີຫົວຄິດປະດິດສ້າງມີອັນໃດແດ່. ອີກອັນໜຶ່ງແມ່ນການດົນບັນດານໃຈທີ່ມີຫົວຄິດປະດິດສ້າງເນາະ, ມັນບໍ່ແມ່ນຄຳເວົ້າ, ແຕ່ມັນເປັນພາບປະຈັກຕາເປັນສ່ວນໃຫຍ່ເນາະ. ເລື່ອງການສ້າງຈິນຕະນາການ, ເຮົາກໍຫຼັບຕາແລ້ວກໍໃຫ້ເຫັນຈິນຕະນາການວ່າມັນເປັນໄປຄືແນວໃດ ຢູ່ໃນສິ່ງທີ່ພວກເຮົາວາດພາບອອກມາ. ວິທີສ້າງແນວຄິດນີ້ ອັນທີໜຶ່ງແມ່ນສຶກສາເບິ່ງສະພາບແວດລ້ອມ, ຄືຂ້າພະເຈົ້າເວົ້າມາເມື່ອກີ້ນີ້, ເຮົາຕ້ອງເຂົ້າໃຈສະພາບແວດລ້ອມຂອງພວກເຮົາເນາະ. ໝາຍຄວາມວ່າເຮົາຕ້ອງໄດ້ຄັດເລືອກຂໍ້ມູນຢ່າງຫຼວງຫຼາຍທີ່ມີ, ເຮົາເບິ່ງທ່າອ່ຽງທີ່ພົ້ນເດັ່ນຕ່າງໆ ແລ້ວກໍເຮົາຈະຕີຄວາມໝາຍຂອງມັນອອກມາສູ່ສິ່ງທີ່ພວກເຮົາຈະສ້າງຈິນຕະນາການ ແລະ ກໍໃຝ່ຝັນເຖິງຢູ່ເນາະ. ອັນທີສອງນີ້ ຈະແມ່ນຫົວຄິດປະດິດສ້າງ ແລະ ແກ້ໄຂບັນຫາຢ່າງມີຫົວຄິດປະດິດສ້າງ. ພວກເຮົາຈະເບິ່ງວ່າວິທີແກ້ໄຂບັນຫາມັນມີຫຼາຍວິທີ, ຄິດຫຼາຍໆວິທີ ແລ້ວກໍເລືອກເອົາວິທີໃດດີເດັ່ນທີ່ສຸດ. ມັນມີຄວາມເລືອກແນວຄິດທີ່ເປັນເອກະລັກສະເພາະ ທີ່ແປກລະຫວ່າງແນວຄິດຕ່າງໆ ແຕ່ວ່າໄດ້ປະສິດທິພາບ, ໄດ້ປະສິດທິຜົນດີ. ອັນນັ້ນຈະເປັນອີກວິທີໜຶ່ງ. ອີກວິທີໜຶ່ງແມ່ນລະດົມສະໝອງ, ໝາຍຄວາມວ່າພວກເຮົາຈະເອົາບຸກຄົນ, ເອົາຊ່ຽວຊານ, ຜູ້ມີປະສົບການຕ່າງໆ ແລ້ວກໍຖາມເຂົາເຈົ້າ ເພື່ອໃຫ້ເຂົາເຈົ້າໃຫ້ແນວຄິດແກ່ພວກເຮົາ. ອັນນັ້ນກໍເປັນສິ່ງໜຶ່ງທີ່ສຳຄັນ. ຢູ່ໃນຂະບວນການລະດົມສະໝອງນີ້ ອັນສຳຄັນອັນໜຶ່ງແມ່ນບໍ່ໃຫ້ຕຳໜິວິຈານ, ບໍ່ໃຫ້ສະກັດກັ້ນວ່າບໍ່ໃຫ້ຜູ້ອື່ນເວົ້າ. ອັນນັ້ນເປັນສິ່ງທີ່ອັນຕະລາຍຫຼາຍນະ, ພວກເຮົາຈະບໍ່ໄດ້ແນວຄິດໃໝ່ອອກມາ ຖ້າວ່າພວກເຮົາສະກັດກັ້ນຊຸມນັ້ນ. ອີກອັນໜຶ່ງມີກຸ່ມຈຸດສຸມນະ, ຖ້າວ່າພວກເຮົາເວົ້າເລື່ອງການສຶກສາ, ເຮົາກໍໄປຫາແຕ່ບຸກຄົນທີ່ເປັນຊ່ຽວຊານທາງດ້ານການສຶກສາອັນນີ້ ໃຫ້ເຂົາເຈົ້າມາເລົ່າສູ່ພວກເຮົາຟັງ. ຖ້າວ່າພວກເຮົາສົນໃຈທາງດ້ານເທັກໂນໂລຊີ, ເຮົາກໍເຂົ້າໄປຫາກຸ່ມຈຸດສຸມທີ່ມີຊ່ຽວຊານທາງດ້ານເທັກໂນໂລຊີ. ອັນນັ້ນກໍເປັນສິ່ງທີ່ສຳຄັນຫຼາຍ. ແມ່ນຫຍັງສະກັດກັ້ນສະໝອງ? ບັດນີ້ພວກເຮົາຈະມາເບິ່ງອັນນີ້ນຳກັນ. ສິ່ງທີ່ສະກັດກັ້ນສະໝອງນີ້ ມັນມີທາງດ້ານມຸມມອງ ຫຼືວ່າຄວາມຮັບຮູ້, ມັນມີອາລົມຈິດ, ມັນມີວັດທະນະທຳຂອງພວກເຮົາ, ມັນມີມະໂນພາບ, ມັນມີຈິນຕະນາການ, ມັນມີສະພາບແວດລ້ອມ, ມັນມີສະຕິປັນຍາພວກເຮົາ, ແລ້ວກໍມັນມີວາຈາ ແລະ ການສື່ຄວາມໝາຍນະ. ຂ້າພະເຈົ້າຈະອະທິບາຍໃຫ້ຟັງແຕ່ລະອັນ ຄືດັ່ງຕໍ່ໄປນີ້. ຄືມຸມມອງ ແລະ ຄວາມຮັບຮູ້ນີ້, ຖ້າວ່າພວກເຮົາບໍ່ສາມາດຮັບຮູ້ເບາະແສທີ່ມັນເປັນໂອກາດຈັກໜ້ອຍ, ອັນນັ້ນພວກເຮົາກໍບໍ່ເຫັນນະ, ບໍ່ເຫັນສິ່ງໃໝ່ໆຂຶ້ນມາ. ມີຄວາມຫຍຸ້ງຍາກໃນການເບິ່ງຈາກມຸມມອງທີ່ແຕກຕ່າງກັນ. ພວກເຮົາກໍເບິ່ງ ໄດ້ຟັງນິທານຕາບອດໄປເບິ່ງຊ້າງເນາະ, ຕາບອດບໍ່ເຫັນ, ເຂົາເຈົ້າຈະໃຊ້ຈິນຕະນາການເຂົາເຈົ້າໃນການໄປຈັບໄປລູບເບິ່ງຊື່ໆ. ຕົວຢ່າງວ່າ ຄົນຕາບອດຜູ້ໜຶ່ງໄປລູບຂາຊ້າງວ່າ ໂອ້ ຊ້າງນີ້ມັນເປັນຄືເສົາເຮືອນວ່າຊັ້ນ. ຜູ້ໜຶ່ງໄປລູບເບິ່ງຂ້າງຂອງໂຕຊ້າງວ່າ ໂອ້ ຊ້າງນີ້ຄືຝາເຮືອນ. ຜູ້ໜຶ່ງໄປສ່ຳເບິ່ງຫາງຂອງມັນ ໂອ້ ຊ້າງນີ້ຄືລຳໄມ້. ຜູ້ໜຶ່ງສ່ຳເບິ່ງຫູຂອງມັນ ໂອ້ ໂຕຊ້າງນີ້ມັນຄືກັນກັບແຜ່ນອ່ອນໆ ບາງໆ ເນາະ. ອັນນັ້ນກໍເປັນອັນໜຶ່ງ. ຖ້າວ່າເຮົາຢືນຢູ່ມຸມມອງທີ່ແຕກຕ່າງ ເຮົາຈະເຫັນພາບທີ່ແຕກຕ່າງກັນເນາະ. ອັນນັ້ນກໍເປັນຈຸດໜຶ່ງ. ອັນຕໍ່ໄປແມ່ນຈຳກັດໂອກາດທີ່ໃກ້ຊິດ ຫຼືວ່າຮອບຄອບ. ພວກເຮົາຈະບໍ່ພິຈາລະນາບັນຫາໃຫ້ມັນຮອບຄອບ ແລະ ຟ້າວຕັດສິນໃຈຊະກ່ອນ. ອັນນັ້ນກໍເປັນການສະກັດກັ້ນບໍ່ໃຫ້ມີຫົວຄິດປະດິດສ້າງ. ອີກອັນໜຶ່ງແມ່ນເຫັນພຽງແຕ່ສິ່ງທີ່ຕ້ອງການເຫັນ ຫຼືວ່າຄິດວ່າບຸກຄົນອື່ນຢາກເຫັນເນາະ. ໝາຍຄວາມວ່າເຮົາເອົາອັນນີ້ແຫຼະ, ຄັນເຮົາຊິໄປນຳສະເໜີກັບຜູ້ນີ້ ໂອ້ ຜູ້ນີ້ມັກອັນນີ້, ເອົາແຕ່ອັນນີ້ໄປນຳສະເໜີໃຫ້ເຂົາເຈົ້າຟັງນະ. ຫຼືວ່າເຮົາຢາກເບິ່ງຕັ້ງແຕ່ສິ່ງທີ່ພວກເຮົາມັກເທົ່ານັ້ນ. ອັນນັ້ນກໍເປັນສິ່ງສະກັດກັ້ນບໍ່ໃຫ້ພວກເຮົາມີຫົວຄິດປະດິດສ້າງ. ເວົ້າໂຍກເກີນຄວາມເປັນຈິງເນາະ, ອັນນັ້ນກໍເປັນອັນໜຶ່ງທີ່ອັນຕະລາຍ ແລະ ບໍ່ສາມາດໃຊ້ອິນຊີທັງໝົດເນາະ, ອິນຊີທັງຫ້າພວກເຮົານີ້ບໍ່ສາມາດໃຊ້ທັງໝົດ ເພື່ອເອົາມາຄົ້ນຫາຫົວຄິດປະດິດສ້າງອັນໃໝ່ໆເນາະ, ອັນນັ້ນກໍເປັນອັນໜຶ່ງ. ພໍເຮົາມາເບິ່ງທາງດ້ານອາລົມຈິດບັດນີ້ ຂາດການທ້າທາຍ ຫຼືວ່າສົນໃຈກັບໂອກາດໃໝ່ທີ່ມັນຈະເກີດຂຶ້ນ, ອັນນັ້ນກໍເປັນອັນໜຶ່ງ. ອັນທີສອງ ແມ່ນຍຶດໝັ້ນເກີນໄປເນາະ, ວິໄສທັດແບບອຸບມົງເນາະ, ມີຄວາມທົນທານບໍ່ພຽງພໍ, ເຫັນໃນຫົນທາງທີ່ພວກເຮົາຢາກໄປຫັ້ນ ມຸ່ງໜ້າເຫັນຕັ້ງແຕ່ຈຸດນັ້ນອັນດຽວເນາະ. ເວລາເຮົາເດີນທາງກໍບໍ່ເຫັນສະພາບແວດລ້ອມອ້ອມຂ້າງ, ເຫັນຕັ້ງແຕ່ຈຸດທີ່ພວກເຮົາຕ້ອງການໄປເທົ່ານັ້ນ. ອີກອັນໜຶ່ງ ທາງດ້ານອາລົມນີ້ມັນຢ້ານຄວາມລົ້ມເຫຼວ, ຢ້ານຄວາມສ່ຽງ. ຄົນເຮົາບໍ່ມັກສ່ຽງໄພເນາະ, ເພື່ອເວລາສ່ຽງໄພແລ້ວມັນຈະອັນຕະລາຍເນາະ, ບໍ່ຢາກມີຄວາມສ່ຽງ, ບໍ່ຢາກສູນເສຍ, ເສຍໜ້າ, ເສຍໃຈ ແລະກະເສຍເວລາ ອີ່ສັງຕ່າງໆ. ອີກອັນໜຶ່ງ ບໍ່ມີຄວາມອົດທົນຕໍ່ຄວາມບໍ່ກະຈ່າງແຈ້ງເນາະ, ຍຶດໝັ້ນຫຼັກການສູງເກີນໄປ, ອັນໃດກໍຕ້ອງເອົາແຕ່ຫຼັກການ, ຫຼັກການ, ຫຼັກການ, ອັນນັ້ນກໍບໍ່ມີຫົວຄິດປະດິດສ້າງ. ມັກຕັດສິນຫຼາຍກວ່າຊອກຫາແນວຄິດເນາະ, ບໍ່ສົນໃຈນຳການຊອກຫາແນວຄິດ, ເອົາອັນນີ້ກໍດີ, ອັນນີ້ບໍ່ດີ, ອັນນີ້ຖືກ, ອັນນີ້ຜິດ. ມັກໃຊ້ການຕັດສິນໃຈຫຼາຍກວ່າການຊອກຫາແນວຄິດ. ອີກອັນໜຶ່ງ ບໍ່ສາມາດຜ່ອນຄາຍ ຫຼື ບໍ່ສາມາດຟູມຟັກ ຫຼື ຟັກໄຂ່ເນາະ ທາງດ້ານແນວຄິດນີ້. ຫຼັງຈາກພວກເຮົາຊອກຫາແນວຄິດມາໄດ້ແລ້ວ ບໍ່ໄດ້ວ່າສືບຕໍ່ວ່າແນວຄິດຕົວນີ້ຈະເຮັດແນວໃດຕໍ່ໄປ, ຈະຂະຫຍາຍມັນຂຶ້ນແນວໃດ, ຈະເຮັດໃຫ້ມັນເກີດດອກອອກຜົນຂຶ້ນແນວໃດ, ບໍ່ເຮັດແນວນັ້ນ. ເຮົາມາເບິ່ງທາງດ້ານວັດທະນະທຳບັດນີ້. ວັດທະນະທຳນີ້ກໍເປັນເສດຖະກິດກັນອັນໜຶ່ງເນາະ, ອັນນັ້ນເປັນວັດທະນະທຳຂອງຊາດ, ເປັນວັດທະນະທຳ, ເປັນປະເພນີທີ່ພວກເຮົາເຮັດ. ຕົວຢ່າງວ່າເຮັດແນວນີ້ມັນຊິເສຍປຽບ, ເສຍກຽດ, ເສຍສັກສີ. ການເວົ້າຕະຫຼົກເຮຮາ, ການເວົ້າຕະຫຼົກຊວນຫົວ ອີ່ສັງຕ່າງໆເນາະ, ກັບບໍ່ຖືກຕ້ອງ, ບໍ່ສອດຄ່ອງກັບວັດທະນະທຳພວກເຮົາ. ແບບນັ້ນມັນກະບໍ່ສາມາດເຫັນສິ່ງໃໝ່ໆຂຶ້ນມາ. ເຊື່ອວ່າເຫດຜົນໂລຈິກນີ້ເປັນຕົວເລກດີກວ່າຄວາມຮູ້ສຶກ, ການຮູ້ສຶກໃຕ້ຈິດສຳນຶກພວກເຮົາ, ຄວາມເພີດເພີນທີ່ມັນມີຢູ່, ອັນນັ້ນກໍເປັນອັນໜຶ່ງເນາະ. ເອົາແຕ່ໂລຈິກຕະຫຼອດ ຈະບໍ່ເຫັນອັນໃໝ່ເກີດຂຶ້ນເນາະ, ຈະເຫັນແຕ່ໂລຈິກອັນນັ້ນແຫຼະ. ອັນນັ້ນກໍເປັນສິ່ງທີ່ສະກັດກັ້ນພວກເຮົາ. ນິຍົມປະເພນີຫຼາຍກວ່າການປ່ຽນແປງ, ເຮັດອັນໃດກໍຕ້ອງຮັກສາຮີດຄອງປະເພນີແບບເກົ່າຄອງເດີມ ອີ່ສັງຕ່າງໆ, ເຮົາຈະບໍ່ເຫັນອັນໃໝ່ໆເກີດຂຶ້ນ. ຮູ້ສຶກວ່າການຄິດແບບວິເຄາະວິໄຈບັນຫານີ້ເປັນສິ່ງທີ່ຖືກຕ້ອງທີ່ສຸດເພື່ອພິຈາລະນາທາງທຸລະກິດ. ອັນນັ້ນກໍເປັນອີກອັນໜຶ່ງທີ່ພວກເຮົາສັງເກດເຫັນໄດ້ວ່າ ຜູ້ທີ່ເປັນນັກຄົ້ນຄວ້າ, ນັກວິເຄາະວິໄຈອັນນີ້ ບໍ່ສູ້ສ້າງຕັ້ງທຸລະກິດ, ເຂົາຢ້ານເນາະ. ອັນນັ້ນກໍເປັນສິ່ງໜຶ່ງທີ່ພວກເຮົາເຫັນວ່າໂລຈິກນີ້ກໍດີ, ແຕ່ວ່າຖ້າຢາກໃຫ້ມີຫົວຄິດປະດິດສ້າງ, ເຮົາອາດຈະອອກຈາກໂລຈິກໄປ, ໄປຢືນຢູ່ອີກມຸມມອງນອກຈາກໂລຈິກ, ພວກເຮົາອາດຈະເຫັນມຸມມອງໃໝ່ເກີດຂຶ້ນ. ການຮັບວ່າຂໍ້ຫ້າມເປັນຂໍ້ຫ້າມເນາະ, ເວລາຫ້າມອັນນີ້ລະ ມັນຊິເປັນຂໍ້ຫ້າມແທ້ໆ, ບໍ່ປະຕິບັດເລີຍ, ອັນນັ້ນກະບໍ່ຮູ້ຈັກເນາະ, ບໍ່ລອງສິ່ງໃໝ່ໆ ເຮົາຈະບໍ່ຮູ້ຈັກ. ອັນນັ້ນເປັນວັດທະນະທຳ. ເຮົາມາເບິ່ງມະໂນພາບ ແລະ ຈິນຕະນາການອັນນີ້. ຢ້ານແນວຄິດໃຕ້ຈິດສຳນຶກ ເຂົາເຈົ້າເອີ້ນ. ໝາຍຄວາມວ່າແນວຄິດໃຕ້ຈິດສຳນຶກນີ້ ພວກເຮົາຈະສະສົມມາດົນມາຫຼາຍ, ເຮົາຈະບໍ່ມີໂລຈິກ. ເຂົາເຈົ້າເອີ້ນວ່າແນວຄິດສະໝອງເບື້ອງຊ້າຍ, ສະໝອງເບື້ອງຂວາເນາະ. ສະໝອງເບື້ອງໜຶ່ງມັນຈະຄິດໂດຍໃຊ້ໂລຈິກ, ອີກສະໝອງເບື້ອງໜຶ່ງມັນຈະຄິດແບບມີຫົວຄິດປະດິດສ້າງ, ມີອັນໃໝ່ໆຫຼາຍ. ຄືພວກເຮົາຈະເຫັນໄດ້ວ່າຄົນເຮົາຈະຢູ່ໃຕ້ລະບຽບການ, ຢູ່ໃຕ້ໂລຈິກ, ຢູ່ໃຕ້ວັດທະນະທຳ ອີ່ສັງຕ່າງໆ, ປະຕິບັດຕາມຮີດຄອງປະເພນີ. ອັນນັ້ນແມ່ນສະໝອງເບື້ອງໜຶ່ງຄວບຄຸມ. ອີກສະໝອງເບື້ອງໜຶ່ງ, ສະໝອງເບື້ອງຂວາ, ພວກເຮົາຈະຕ່າງເນາະ. ເຮົາຈະສັງເກດເຫັນໄດ້ວ່າເວລາຄົນດື່ມເຫຼົ້າ, ເວລາເມົາເຫຼົ້າແລ້ວຈະເຮັດວິທີເຮັດຂອງທີ່ແປກຈາກຕົວຈິງເຂົາເຈົ້າ. ເຊັ່ນວ່າຮ້ອງເພງບໍ, ຟ້ອນບໍ, ເຕັ້ນລຳບໍ, ຄົນບໍ່ເຄີຍເວົ້າກໍເວົ້າຫຼາຍຂຶ້ນ ອີ່ສັງຕ່າງໆ. ອັນນັ້ນຈະເປັນອີກການຄວບຄຸມຂອງອີກສະໝອງເບື້ອງໜຶ່ງ, ສະໝອງເບື້ອງຂວາ, ເພື່ອເຮັດໃຫ້ມັນອອກຈາກທຳນຽມທີ່ເຂົາເຈົ້າເຄີຍເປັນມາເນາະ. ອັນນັ້ນກໍເປັນອັນໜຶ່ງ, ໝາຍຄວາມວ່າເປັນແນວຄິດພາຍໃຕ້ຈິດສຳນຶກຂອງເຂົາເຈົ້າ. ອີກອັນໜຶ່ງແມ່ນສືບທອດມໍລະດົກກ່ຽວກັບບາງຂົງເຂດໃນໃຕ້ຈິດສຳນຶກເຂົາເຈົ້າ. ໝາຍຄວາມວ່າຄົນເຮົາມີຄວາມເກັບກົດປະໄວ້ເນາະ ແລະກໍບໍ່ຢາກເອົາສິ່ງນັ້ນມາເຜີຍແຜ່ສູ່ໝູ່ຟັງເນາະ ຫຼືວ່າບໍ່ຢາກໃຫ້ໝູ່ຮູ້ຈັກວ່າຕົນເອງມີອີ່ສັງແດ່ຢູ່ພາຍໃນ. ມີຄວາມກັງວົນ, ມີຄຳສັ່ງ, ມີກິດຈະກຳທີ່ໃຫ້ເຮັດປະຈຳວັນ. ອັນນີ້ກໍເປັນອັນໜຶ່ງນະ ຈະເປັນສິ່ງທີ່ສະກັດກັ້ນມະໂນພາບ ແລະ ມີຄວາມສັບສົນລະຫວ່າງຄວາມເປັນຈິງ ແລະ ແນວຄິດລະເມີເພ້ອຝັນ ຈະເອີ້ນ. ການລະເມີເພ້ອຝັນອັນນີ້ ຖ້າວ່າມັນຫາກເກີດດອກອອກຜົນຕາມພາຍຫຼັງ ມັນກໍຈະເປັນການດີເນາະ. ແມ່ນໃຜຈະຄິດວ່າພວກເຮົາຊິສ້າງການບິນໄດ້? ແມ່ນໃຜຈະຄິດວ່າພວກເຮົາຊິສ້າງຄອມພິວເຕີໄດ້? ແມ່ນໃຜຈະຄິດວ່າພວກເຮົາຈະມີເທັກໂນໂລຊີທີ່ສາມາດພະຍາກອນອາກາດ ພະຍາກອນຕ່າງໆໄດ້? ອັນນີ້ກໍແມ່ນມີຄົນຄິດແບບລະເມີເພ້ອຝັນໃນເບື້ອງຕົ້ນ, ແຕ່ເຂົາເອົາຈິງເອົາຈັງກັບສິ່ງດັ່ງກ່າວ, ອັນນັ້ນຈະເຮັດໃຫ້ເຂົາເຈົ້າມີຈິນຕະນາການ ແລະ ກະສາມາດຕິດຕາມຈິນຕະນາການທີ່ເຂົາເຈົ້າສ້າງຂຶ້ນມາ, ສາມາດຕິດຕາມແນວຄິດທີ່ເຂົາເຈົ້າສ້າງຂຶ້ນມາ ແລະ ທົດລອງເພື່ອເຮັດແນວໃດໃຫ້ມັນປາກົດຜົນເປັນຈິງໄດ້. ອັນນັ້ນກໍເປັນທາງດ້ານມະໂນພາບ ແລະ ຈິນຕະນາການ. ເບິ່ງເລື່ອງສະພາບແວດລ້ອມ, ບັດນີ້ມັນມີອີ່ຫຍັງ? ບໍ່ໄວ້ໃຈບຸກຄົນອື່ນເນາະ, ອັນໜຶ່ງ ມີແຕ່ເຮົາເທົ່ານັ້ນທີ່ຮູ້ຈັກເລື່ອງນີ້, ມີແຕ່ເຮົາເທົ່ານັ້ນທີ່ສາມາດຄິດເລື່ອງນີ້ເນາະ, ຜູ້ອື່ນບໍ່ຮູ້ຈັກ. ອັນນັ້ນກໍເປັນອັນໜຶ່ງ, ເປັນການລົບກວນອັນໜຶ່ງເນາະ, ລົບກວນຈາກສະພາບແວດລ້ອມ. ອັນນັ້ນກໍເປັນສິ່ງສະກັດກັ້ນພວກເຮົາ. ຂາດອົງປະກອບການສະໜັບສະໜູນເນາະ, ບໍ່ມີເຄື່ອງມື, ບໍ່ມີເຕັກໂນໂລຊີ, ບໍ່ມີໂອກາດເນາະ, ບໍ່ສາມາດໝູນໃສ່ສະພາບແວດລ້ອມ, ບໍ່ເຂົ້າໃຈສະພາບແວດລ້ອມ, ຊຸມນັ້ນຄືກັນເນາະ, ກໍເປັນອີກຢ່າງໜຶ່ງ. ຈະມີຫຼາຍຢ່າງທີ່ເຮັດ ແລະ ປະຕິເສດການຈັດສັນອັນດັບຄວາມສຳຄັນເນາະ, ໝາຍຄວາມວ່າມັນມີຫຼາຍຢ່າງເກີນໄປທີ່ພວກເຮົາບໍ່ສາມາດຈະຈັດອັນດັບຄວາມສຳຄັນ, ຈັດບຸລິມະສິດທີ່ພວກເຮົາຈະສູ້ຊົນ ແລະ ທຸ່ມເທໃສ່ແຕ່ລະຢ່າງ, ອັນນັ້ນກໍເປັນອີກອັນໜຶ່ງ. ຕໍ່ໄປແມ່ນເລື່ອງສະຕິປັນຍາເນາະ, ເຮົາອາດຈະໄດ້ຂໍ້ມູນຂ່າວສານຜິດພາດ, ເຮົາອາດຈະອ່ານຂ່າວ, ເຮົາອາດຈະຟັງຂ່າວ, ເຮົາອາດຈະໄດ້ຍິນຄົນເລົ່າສູ່ຟັງມາ ເປັນແນວຄິດທີ່ຜິດພາດ, ອັນນັ້ນກໍເປັນອີກອັນໜຶ່ງສະກັດກັ້ນ. ການນຳໃຊ້ຢ່າງມີປະສິດທິພາບທາງດ້ານເຕັກນິກ ທາງດ້ານການສ້າງແນວຄິດຢ່າງເປັນທາງການ, ອັນນັ້ນກໍເປັນອີກອັນໜຶ່ງເນາະ, ໝາຍຄວາມວ່າພວກເຮົາບໍ່ສາມາດນຳໃຊ້ໃຫ້ມັນເກີດດອກອອກຜົນໄດ້ໃນການສ້າງສະຕິປັນຍາພວກເຮົາເນາະ. ພວກເຮົາມີສະຕິປັນຍາຢູ່ ແຕ່ວ່າບໍ່ໄດ້ໝູນໃຊ້ເຂົ້າໄປໃນສິ່ງທີ່ຕົນເອງຖະໜັດ, ອັນນັ້ນກໍເປັນສິ່ງທີ່ກີດກັ້ນອັນໜຶ່ງ. ການຮັບຮູ້ສະພາບການທີ່ຜິດເນາະ, ຄືພວກເຮົາເຫັນເມເດຍຄູ່ມື້ນີ້, ພວກເຮົາເຫັນຂ່າວສານເກີດຂຶ້ນມາ, ມີຂໍ້ມູນຜິດໆກໍຫຼາຍ, ມີຂໍ້ມູນຖືກກໍຫຼາຍ, ມີຂໍ້ມູນທີ່ປາກົດເປັນຈິງກໍຫຼາຍ, ແຕ່ວ່າພວກເຮົາບໍ່ສາມາດໄຈ້ແຍກອັນນັ້ນວ່າອັນໃດຖືກ ອັນໃດຜິດໄດ້. ອັນນັ້ນກໍເປັນອີກອັນໜຶ່ງ ເປັນການສະກັດກັ້ນ. ມີຈຸດອ່ອນທາງດ້ານທັກສະ ເຊັ່ນ ການວິເຄາະຈຸດກຸ້ມທຶນ, ການວິເຄາະກະແສເງິນສົດ, ການວິເຄາະຕະຫຼາດ, ການວິເຄາະອີ່ຫຍັງຕ່າງໆເນາະ. ພວກເຮົາບໍ່ມີຂໍ້ມູນອັນນັ້ນ, ພວກເຮົາບໍ່ເກັ່ງເລື່ອງນັ້ນ, ບໍ່ຖະໜັດເລື່ອງນັ້ນ. ອັນນັ້ນກໍເປັນທາງດ້ານສະຕິປັນຍາ ເພື່ອສະກັດກັ້ນສະໝອງພວກເຮົາ. ທາງດ້ານວາຈາ ແລະ ສື່ຄວາມໝາຍ, ອັນນີ້ກໍສຳຄັນຫຼາຍເນາະ. ພວກເຮົາຈະເບິ່ງການຂຽນ, ການເວົ້າ, ການແຕ້ມ, ການສ້າງແມ່ແບບ ອີ່ຫຍັງຕ່າງໆ, ຫຼາຍສິ່ງຫຼາຍຢ່າງທີ່ພວກເຮົາມີຄວາມສະກັດກັ້ນທາງດ້ານວາຈາ ແລະ ກໍສື່ຄວາມໝາຍ. ພວກເຮົາຈະເບິ່ງວ່າມັນສະກັດກັ້ນແນວໃດ. ບາງເທື່ອເວລາເຮົາເວົ້າອອກມາ ນັ້ນແນ່ ຕົວຢ່າງເນາະ, ບໍ່ຢາກເຮັດຕໍ່ແຫຼະ, ເຮັດບໍ່ໄດ້ດອກ ແນວນັ້ນນະ. ອັນນັ້ນເປັນສິ່ງທີ່ໂງ່ທີ່ສຸດທີ່ເຄີຍໄດ້ຍິນມາ. ແຕ່ຄັນເຮັດແນວນັ້ນ ມັນຊິເປັນແນວນີ້. ພວກເຮົາພະຍາຍາມແລ້ວ ຫຼາຍປີຜ່ານມາບໍ່ໄດ້ຜົນດອກ. ຈົນມາຮອດປັດຈຸບັນນີ້ ພວກເຮົາຍັງບໍ່ທັນມີບັນຫາ, ເປັນຫຍັງຈຶ່ງຈະຕ້ອງການແນວຄິດໃໝ່ອັນນີ້? ຕົວຢ່າງ ຂ້ອຍບໍ່ເຫັນຫຍັງຜິດພາດຕໍ່ສິ່ງທີ່ພວກເຮົາກຳລັງດຳເນີນຢູ່ປັດຈຸບັນ. ນັ້ນເບິ່ງຄືວ່າບໍ່ແມ່ນວິທີການປະຕິບັດ. ແລະ ພວກເຮົາບໍ່ເຄີຍເຮັດແນວນັ້ນມາກ່ອນ. ພວກເຮົາກັບໄປຫາຄວາມຈິງນຳກັນເທາະ, ບໍ່ຕ້ອງລະເມີເພ້ອຝັນຫຼາຍ ອີ່ຫຍັງຕ່າງໆ. ພວກເຮົາຕ້ອງປະຕິບັດຕາມກຳນົດເວລາທີ່ພວກເຮົາມີຢູ່. ພວກເຮົາບໍ່ມີເວລາທີ່ຈະພິຈາລະນາສິ່ງທີ່ພວກເຮົາເວົ້າຢູ່ນີ້. ສິ່ງນັ້ນບໍ່ຢູ່ໃນງົບປະມານພວກເຮົາ. ເວົ້າຫຼິ້ນຕິບໍ ອີ່ຫຍັງຕ່າງໆເນາະ. ພວກເຮົາບໍ່ຕ້ອງການອອກນອກສິ່ງທີ່ພວກເຮົາເຄີຍເຮັດມານະ. ຈະໄດ້ແນວຄິດແປກໆນັ້ນມາແຕ່ໃສ? ຕົວຢ່າງ ຈະເຮັດໃຫ້ພວກເຮົາຈະຖອນຕົວ ແລະ ກໍຈະບໍ່ສາມາດເອົາຫົວຄິດປະດິດສ້າງອອກມາສູ່ໝູ່ໄດ້. ສະນັ້ນແລະ ຄວນລະງັບການນຳໃຊ້ຄຳເວົ້າແບບນີ້ໃນເວລາປຶກສາຫາລື ໃນເວລາລະດົມສະໝອງນຳກັນ. ບັດນີ້ພວກເຮົາຈະມາເບິ່ງໂອກາດທຸລະກິດເນາະ ນຳກັນ. ໂອກາດມັນມາຈາກໃສ? ໂອກາດທຸລະກິດນີ້ມາຈາກຫຼາຍແຫຼ່ງເນາະ, ອາດຈະມາເກີດຄວາມບໍ່ແນ່ນອນບໍເນາະ, ຜົນສຳເລັດຢ່າງບໍ່ຄາດຝັນເນາະ, ແຕ່ພວກເຮົາຈະຮັບເອົາຢ່າງເຕັມໃຈ. ມັນອາດຈະບໍ່ກົມກຽວກັນ ສິ່ງທີ່ພວກເຮົາຢາກເຮັດມັນເກີດຂຶ້ນ ແລະ ສິ່ງທີ່ຢາກໃຫ້ເກີດຂຶ້ນເນາະ. ຄວາມບໍ່ພຽງພໍຂອງຂະບວນການທີ່ພວກເຮົາເຮັດຢູ່ ພໍແລ້ວແລ້ວມືໄປ. ຕົວຢ່າງວ່າ ຂະບວນການ ຄືສົມມຸດຍີ່ປຸ່ນອັນນີ້ເນາະ, ເຂົາເຈົ້າເຮັດເສີບນ້ຳຊານີ້ ມີຂັ້ນຕອນຫຼາຍໆຕ່າງໆນານາ, ຈຶ່ງເຮັດໃຫ້ຄົນຄິດວ່າ ເຮັດຖົງຊາມາຄືຊິດີເນາະ, ເຮັດຖົງຊາມາໃສ່ ມັນຈະຕັດຊ່ວງເວລາອັນນີ້ລົງເນາະ ຕົວຢ່າງ. ຫຼືວ່າການປ່ຽນແປງຢ່າງບໍ່ຄາດຝັນຢູ່ໃນອຸດສາຫະກຳ ຫຼືໂຄງສ້າງຕະຫຼາດ, ອັນນັ້ນກໍເປັນໂອກາດໃໝ່. ການປ່ຽນແປງທາງດ້ານປະຊາກອນ ຕົວຢ່າງ ຄືປະເທດລາວພວກເຮົານີ້ຈະມີຄົນໜຸ່ມຄົນນ້ອຍນີ້ຫຼາຍ, ຜູ້ເຖົ້າຜູ້ແກ່ໜ້ອຍ. ກົງກັນຂ້າມກັບປະເທດອຸດສາຫະກຳ ເຊັ່ນວ່າຍີ່ປຸ່ນຕົວຢ່າງ ເຂົາຈະມີຜູ້ເຖົ້າຫຼາຍ ແຕ່ວ່າມີເດັກນ້ອຍນີ້ໜ້ອຍ. ໂຄງສ້າງທີ່ປ່ຽນແປງຂຶ້ນອັນນີ້ ມັນຈະເຮັດໃຫ້ມີໂອກາດໃໝ່ເກີດຂຶ້ນມາ. ການປ່ຽນແປງທາງດ້ານທັດສະນະອາລົມ ແຟຊັ່ນ ເຊິ່ງເນື່ອງມາຈາກການຂຶ້ນລົງ, ການປ່ຽນແປງທາງດ້ານເສດຖະກິດ, ປ່ຽນແປງທາງດ້ານສັງຄົມ. ພວກເຮົາຊິສັງເກດເຫັນມາຢູ່ໃນລາວພວກເຮົາເຊັ່ນດຽວກັນເນາະ. ປະມານ 10 ປີກ່ອນ ຖ້າເຫັນຜູ້ໃດໄປຍ້ອມຜົມ ແມ່ຕູ້ບໍ່ພໍໃຈປານໃດ. ແຕ່ມາຮອດຄູ່ມື້ນີ້ເປັນແນວໃດ? ແມ່ຕູ້ໄປຍ້ອມຜົມເອງ. ອັນນັ້ນກໍເປັນຕົວຢ່າງໜຶ່ງເນາະ ໃນການປ່ຽນແປງທາງດ້ານທັດສະນະຂອງຄົນ, ມັນຈະເປັນໂອກາດອັນໜຶ່ງໃຫ້ແກ່ທຸລະກິດພວກເຮົາ. ການປ່ຽນແປງຄວາມຮັບຮູ້ເນື່ອງມາຈາກຄວາມຮູ້ໃໝ່ເນາະ. ແຕ່ເກົ່າພວກເຮົາໃຊ້ວ່າວິທີທີ່ພວກເຮົາເຮັດມາປະຈຳເນາະ, ວິທີເຮັດນາຕົວຢ່າງ ມີໄຖນາ, ຄາດນາ, ດຳນາ, ວິທີແບບເດີມ. ຖ້າວ່າພວກເຮົາຮັບຮູ້ແບບໃໝ່, ໃຊ້ລົດໄຖນາ, ໃຊ້ເຕັກນິກການຫວ່ານກ້າ, ການປູກ, ການດຳໃໝ່ ອີ່ສັງຕ່າງໆ, ພວກເຮົາກໍສາມາດສ້າງໂອກາດໃໝ່ໆຂຶ້ນມາຢູ່ໃນທຸລະກິດ. ສິ່ງທີ່ຄວນເອົາໃຈໃສ່ນີ້ແມ່ນຮູບແບບວັດທະນະທຳທີ່ມີຄວາມສ່ຽງສູງເນາະ, ການຄົ້ນພົບທາງດ້ານວິທະຍາສາດ, ເພາະການສ້າງນະວັດຕະກຳນີ້ ມັນອາດຈະເປັນສິ່ງໜຶ່ງທີ່ມາທຳລາຍອັນເກົ່າຂຶ້ນເນາະ ຢູ່ໃນການຄົ້ນພົບທາງດ້ານວິທະຍາສາດອັນໃໝ່. ໂອກາດຫ້າກຸ່ມຂອງ ໂອກາດນີ້ມັນມີຫ້າກຸ່ມເນາະ. ອັນທີໜຶ່ງແມ່ນຈະອອກແບບຜະລິດຕະພັນ ຫຼື ການບໍລິການຄືນໃໝ່ ວ່າພວກເຮົາມີຜະລິດຕະພັນໃໝ່ໆອອກມາ ໂດຍມາປ່ຽນແທນອັນເກົ່າ, ອັນນັ້ນກໍເປັນອັນໜຶ່ງ. ອັນທີສອງນີ້ແມ່ນສ້າງຄວາມແຕກຕ່າງຂອງຜະລິດຕະພັນ, ໝາຍຄວາມວ່າຜະລິດຕະພັນມີຢູ່ນີ້ແຫຼະ, ເຮົາຊິສ້າງຄວາມແຕກຕ່າງຂຶ້ນແນວໃດ? ຄືຢູ່ໃນແຜນວາດຄຸນລັກສະນະຂອງຜະລິດຕະພັນ ຫຼືວ່າການວິເຄາະຕ່ອງໂສ້ການບໍລິໂພກ ແລະ ຕື່ມອັນໃໝ່ເຂົ້າໄປຕະຫຼອດ, ອັນນັ້ນມັນກໍເປັນການສ້າງຜະລິດຕະພັນທີ່ມີຄວາມແຕກຕ່າງຂຶ້ນໃໝ່. ຈັດກຸ່ມຕະຫຼາດຄືນໃໝ່ເນາະ, ພວກເຮົາຈະຈັດສັນແບ່ງຕະຫຼາດຄືນໃໝ່, ອັນນັ້ນກໍຈະມີໂອກາດໃໝ່. ຫຼືວ່າຈັດສັນຕະຫຼາດຄືນໃໝ່ຄົບຊຸດເນາະ, ພວກເຮົາຈະ ຄືສົມມຸດວ່າຕະຫຼາດທ່ອງທ່ຽວວັງວຽງຕົວຢ່າງ, ແຕ່ເກົ່ານີ້ພວກເຮົາແນໃສ່ຊຸມແບັກແພັກເກີເນາະ, ຊຸມທີ່ເປ້ຖົງມາທ່ຽວ, ມັນສ້າງຄວາມວຸ່ນວາຍຫຼາຍ. ຕົວຢ່າງ ພວກເຮົາຢຸດຕິການທ່ອງທ່ຽວແບບນີ້ ມາຫັນເອົານັກທ່ອງທ່ຽວທີ່ມີລາຍຮັບລະດັບກາງຂຶ້ນມາ ໃຫ້ເຂົາເຈົ້າມາຈ່າຍເງິນຫຼາຍຂຶ້ນ. ອັນນັ້ນກໍເປັນການຈັດສັນຕະຫຼາດໃໝ່ຂຶ້ນໃໝ່. ພັດທະນາຄວາມເຂັ້ມແຂງທາງດ້ານການແຂ່ງຂັນ, ພັດທະນາຄວາມສາມາດຕົນເອງ, ເຮັດໃຫ້ເອົາຊະນະໃນການແຂ່ງຂັນ ແລ້ວກໍຂະຫຍາຍໂອກາດຕະຫຼາດອອກໃຫ້ກວ້າງກວ່າເກົ່າ. ອັນນັ້ນກໍເປັນອີກໂອກາດໜຶ່ງ. ສະນັ້ນ ການປະເມີນແນວຄິດນີ້ມີຄວາມສຳຄັນຄືແນວໃດ? ອັນໜຶ່ງແມ່ນຈຳກັດຄວາມສ່ຽງທີ່ຂະຫຍາຍຜົນ ແລະ ຂະຫຍາຍຜົນຕອບແທນໃຫ້ມັນໃຫຍ່ຂຶ້ນ. ອັນນັ້ນກໍເປັນສິ່ງທີ່ສຳຄັນ. ອັນທີສອງນີ້ ເຮົາຕ້ອງໄດ້ຕັດສິນໃຈໃນສິ່ງທີ່ສຳຄັນ. ໂອກາດທີ່ພວກເຮົາຄວ້າເອົາແລ້ວ ມັນບໍ່ແມ່ນເຮັດມື້ນີ້ແລ້ວຖິ້ມ. ສະນັ້ນ ເຮົາຕ້ອງໄດ້ຕັດສິນໃຈທີ່ສຳຄັນຫຼາຍຢູ່ໃນນັ້ນ. ອີກອັນໜຶ່ງ ພວກເຮົາຈະກຳນົດຈຸດແຂງ, ກຳນົດຈຸດອ່ອນແນວຄິດພວກເຮົາເນາະ. ສະນັ້ນ ພວກເຮົາຕ້ອງໄດ້ປະເມີນແນວຄິດ ຫຼືວ່າໂອກາດໃຫ້ມັນດີ. ອັນທີສີ່ນີ້ແມ່ນເຮົາຈະນຳໃຊ້ແຫຼ່ງຊັບພະຍາກອນທີ່ມີຢູ່ຈຳກັດນີ້ໃຫ້ດີທີ່ສຸດ, ໃຫ້ມີປະສິດທິພາບທີ່ສຸດ. ອັນນັ້ນຈະເປັນຄວາມສຳຄັນຂອງການປະເມີນແນວຄິດ. ສ່ວນຫຼາຍແລ້ວແນວຄິດຈະບໍ່ມີຄຸນຄ່າເນາະ, ແນວຄິດຈະມີຫຼວງຫຼາຍ, ແຕ່ແນວຄິດທີ່ມີຄຸນຄ່າຫັ້ນອາດຈະບໍ່ແມ່ນໝົດທຸກຢ່າງ. ແນວຄິດອາດຈະມີຄຸນຄ່າ ແຕ່ບໍ່ອາດສາມາດສ້າງກຳໄລໄດ້ ຫຼືວ່າມີຄວາມສາມາດສ້າງກຳໄລ ແຕ່ອາດບໍ່ແທດເໝາະກັບເຮົາເນາະ. ສະນັ້ນແລ້ວ ພວກເຮົາຈົ່ງເບິ່ງແນວຄິດ, ເບິ່ງກອບແນວຄວາມຄິດ, ເບິ່ງທຸລະກິດ, ເບິ່ງຄວາມອາດສາມາດໃນການສ້າງກຳໄລຂອງແນວຄິດອັນນັ້ນ, ມັນຈຶ່ງຈະເປັນໂອກາດໃຫ້ແກ່ພວກເຮົາ. ການທົດສອບໂອກາດນີ້ ພວກເຮົາຕ້ອງໄດ້ເບິ່ງວ່າໂອກາດນັ້ນມັນຄຸ້ມຄ່າຕໍ່ການດຳເນີນງານບໍ່ເນາະ. ເຮົາຈະເບິ່ງທີມງານບໍລິຫານ, ທີມງານຕະຫຼາດ, ທີມງານການວິເຄາະຄວາມອາດສາມາດໃນການແຂ່ງຂັນພວກເຮົາເດ້ ນະ, ຊັບສິນທາງດ້ານປັນຍາພວກເຮົາ, ໂມເດວທຸລະກິດທີ່ພວກເຮົາເວົ້າຜ່ານມາຄືແນວໃດ ແລະ ພວກເຮົາຈະພະຍາກອນກະແສເງິນສົດພວກເຮົາຊິໄດ້ດີບໍ່ດີຄືແນວໃດເນາະ ຫຼືວ່າປະເມີນຄຸນຄ່າ ຫຼືວ່າໂຄງສ້າງທຶນພວກເຮົາຈະມີແນວໃດ. ອັນນັ້ນ ຫຼັງຈາກເຮົາວິເຄາະໂຕນີ້ແລ້ວ ພວກເຮົາຈະຫັນອອກຈາກຄວາມຄິດມາເປັນຍຸດທະສາດ ການເຕີບໂຕເນາະ. ເຮົາຈະມີການເຕີບໂຕໄວບໍ່ ຫຼືວ່າການເຕີບໂຕຊ້າ? ອັນນັ້ນກໍເປັນການວິເຄາະໂອກາດ, ທົດສອບໂອກາດ. ວິທີປະເມີນແນວຄິດນີ້ ພວກເຮົາຕ້ອງໄດ້ຕອບຄຳຖາມແປດຄຳຖາມ ດັ່ງນີ້: ໜຶ່ງ ມີຄວາມສາມາດແລ້ວບໍ່ກັບທຸລະກິດອັນນີ້? ອັນທີສອງ ກຽມພ້ອມແລ້ວບໍ່ໃນການປະກອບທຸລະກິດອັນນີ້? ອັນທີສາມ ມີຄວາມຮູ້ສຶກອັນດູດດື່ມຕໍ່ກັບສິ່ງທີ່ພວກເຮົາວາງແຜນເຮັດທຸລະກິດອັນນີ້ບໍ່? ແລະ ມີອາລົມຈິດກຽມພ້ອມຮັບມືກັບສິ່ງທ້າທາຍພວກນີ້ແລ້ວບໍ່ໃນການເປັນນັກທຸລະກິດ? ການເປັນນັກທຸລະກິດບໍ່ງ່າຍເນາະ. ສະນັ້ນພວກເຮົາມີກຽມພ້ອມທາງດ້ານຈິດໃຈແລ້ວບໍ່? ກຽມພ້ອມເຮັດວຽກໜັກແລ້ວບໍ່? ເນາະ ການເຮັດທຸລະກິດເປັນຂອງຕົນເອງນີ້ຈະຕ້ອງໄດ້ເຮັດວຽກໜັກ. ໝາຍຄວາມວ່າທຸກສິ່ງທຸກຢ່າງແມ່ນພາຍໃຕ້ຄວາມຮັບຜິດຊອບຂອງຕົນເອງ. ມີມະໂນພາບທີ່ມີຄວາມເປັນໄປໄດ້ກ່ຽວກັບທ່າແຮງຂອງທຸລະກິດອັນນີ້ແລ້ວບໍ່? ມີການສຶກສາກ່ຽວກັບບັນຫາການເງິນແລ້ວບໍ່? ພວກເຮົາມີການກູ້ເງິນ, ພວກເຮົາມີການເອົາເງິນນັກລົງທຶນມາ, ພວກເຮົາຈະດຳເນີນທຸລະກິດຫາລາຍຮັບເຂົ້າມາ, ໄດ້ວິເຄາະຊຸມນີ້ແລ້ວບໍ່? ແລະ ຕັ້ງໃຈກຽມພ້ອມເພື່ອດຳເນີນການວິເຄາະຢ່າງຕໍ່ເນື່ອງກ່ຽວກັບທຸລະກິດຂອງຕົນຫຼືບໍ່? ໝາຍຄວາມວ່າພວກເຮົາຕ້ອງໄດ້ວິເຄາະ, ວິໄຈ ແລະ ກໍປັບປຸງຢ່າງຕໍ່ເນື່ອງໃນການເຮັດທຸລະກິດ. ສະນັ້ນ ອັນທີແປດນີ້ກໍສຳຄັນຫຼາຍ. ແລະ ພວກເຮົາຕ້ອງໄດ້ພິຈາລະນາກ່ຽວກັບຕະຫຼາດອີກເນາະ. ເຮົາຈະຖາມຄຳຖາມເຫຼົ່ານີ້. ອັນທີໜຶ່ງແມ່ນໃຜຊິເປັນລູກຄ້າພວກເຮົາເນາະ? ມັນມີຄວາມເປັນເອກະລັກຄືແນວໃດ? ມັນສຳຄັນຕໍ່ກັບຕະຫຼາດຄືແນວໃດ? ມັນຄ້າຍຄືກັນກັບສິ່ງທີ່ມີຢູ່ໃນຕະຫຼາດຄືແນວໃດ? ມັນຕ່າງກັນຄືແນວໃດ? ມັນດີກວ່າແນວໃດ? ແມ່ນໃຜຊິເປັນລູກຄ້າ? ເຂົາຈະຊື້ຜະລິດຕະພັນຢູ່ໃສ? ເຂົາຊິຊື້ແນວໃດ? ອັນນັ້ນກໍສຳຄັນ. ພວກເຮົາໄດ້ພິຈາລະນາການຕັ້ງລາຄາໄວ້ແລ້ວຫຼືບໍ່? ຄິດໄລ່ຈຸດກຸ່ມທຶນແລ້ວບໍ່? ພວກເຮົາໄດ້ພິຈາລະນາການສົ່ງເສີມ ແລະ ໂຄສະນາສິນຄ້າພວກເຮົາແລ້ວບໍ່? ເຮົາຈະເຮັດແນວໃດເຮັດໃຫ້ທຸລະກິດພວກເຮົາມີຊື່ສຽງ? ອັນນັ້ນໄດ້ວິເຄາະແລ້ວບໍ່? ຕ້ອງຕອບຄຳຖາມສີ່ຄຳຖາມອັນນີ້. ອັນທີໜຶ່ງ ມັກທຸລະກິດນີ້ແລ້ວບໍ່? ອັນທີສອງ ມີທັກສະສຳລັບທຸລະກິດນີ້ບໍ່? ອັນທີສາມ ມີປະສົບການກ່ຽວກັບທຸລະກິດອັນນີ້ແລ້ວບໍ່? ແລະ ອັນທີສີ່ ທຸລະກິດນີ້ເປັນການເຮີກັນເທົ່ານັ້ນບໍ່ ຫຼືວ່າມັນເປັນທ່າອ່ຽງທີ່ມີການເຕີບໂຕສູງໃນອະນາຄົດ? ຕ້ອງໄດ້ຕອບສີ່ຄຳຖາມນີ້ໃຫ້ມັນດີ. ການສຶກສາຄວາມໄປໄດ້ນີ້ເນາະ ເປັນອີກອັນໜຶ່ງທີ່ພວກເຮົາຕ້ອງໄດ້ວິເຄາະຢ່າງມີໂຄງສ້າງ, ວິເຄາະຢ່າງເປັນລະບົບ ກ່ຽວກັບດ້ານຕ່າງໆຂອງທຸລະກິດພວກເຮົາ ເພື່ອອອກແບບຄວາມອາດສາມາດໃນການດຳເນີນງານ. ພວກເຮົາມີການລະບຸສິ່ງດັ່ງກ່າວນີ້ຢູ່ໃນກົດໝາຍວ່າດ້ວຍທຸລະກິດເນາະ ວ່າການສ້າງແຜນທຸລະກິດນີ້ມີອົງປະກອບອັນໃດແດ່, ການສຶກສາຄວາມເປັນໄປໄດ້ນີ້ຈະມີຍຸດທະສາດ ແລະ ກໍມີບົດນຳຂອງກະຊວງແຜນການ ແລະ ການລົງທຶນ ຕົວຢ່າງເນາະ. ພວກເຮົາຈະໄດ້ນຳໃຊ້ຊຸມນັ້ນ. ເຮົາຈະວິເຄາະຄວາມເປັນໄປໄດ້ທາງດ້ານຜົນກະທົບທາງດ້ານສິ່ງແວດລ້ອມ, ພວກເຮົາຈະເບິ່ງຄວາມເປັນໄປໄດ້ທາງດ້ານການເງິນ ອີ່ສັງຕ່າງໆເນາະ, ທາງດ້ານເຕັກນິກ, ທາງດ້ານກົດໝາຍ ຫຼາຍໆດ້ານ. ເຮົາຈະຄົ້ນຄວ້າຄູ່ແຂ່ງອີກເນາະ, ຄູ່ແຂ່ງຂອງເຮົາແມ່ນໃຜ? ມຸມມອງທາງດ້ານອຸດສາຫະກຳເນາະ, ມຸມມອງທາງດ້ານການຕະຫຼາດ, ມຸມມອງທາງດ້ານຍຸດທະສາດ, ພວກເຮົາຈະມີຄູ່ແຂ່ງຄືແນວໃດ? ເຮົາເຮັດແນວນີ້ມາ, ຄູ່ແຂ່ງພວກເຮົາຈະໂຕ້ຕອບຄືແນວໃດ? ເຮົາໃຊ້ເຕັກໂນໂລຊີອັນນີ້ມາ, ມັນຊິມີສະພາບເຕັກໂນໂລຊີເຂົ້າມາປ່ຽນແປງຄືແນວໃດ? ອີ່ສັງຕ່າງໆ. ຈາກນັ້ນພວກເຮົາຈະເບິ່ງຄວາມອາດສາມາດໃນການແຂ່ງຂັນເນາະ, ໝາຍຄວາມວ່າຜະລິດຕະພັນ ແລະ ການບໍລິການຂອງຄູ່ແຂ່ງທີ່ສະໜອງມັນດີກວ່າຂອງເຮົາແນວໃດ? ມັນຂີ້ລ້າຍກວ່າຂອງເຮົາຄືແນວໃດ? ລັກສະນະຕົ້ນຕໍຂອງຜະລິດຕະພັນ ແລະ ການບໍລິການຂອງລູກຄ້າມັນເປັນແນວໃດ? ມັນຊິມີທ່າໄດ້ປຽບກັບເຮົາຄືແນວໃດ? ເຂົາເຈົ້າເຮັດການຕະຫຼາດ, ເຂົາເຈົ້າວາງລາຄາ, ເຂົາເຈົ້າການຈໍລະຈອນແຈກຢາຍຜະລິດຕະພັນເຂົາຄືແນວໃດ? ເຂົາເຈົ້າສ້າງຄວາມແຕກຕ່າງຈາກຜູ້ອື່ນຄືແນວໃດ? ເຂົາເຈົ້າຖະໜັດອັນໃດແດ່? ເຂົາເຈົ້າໃຫຍ່ ຫຼືວ່າມີກຳໄລຫຼາຍປານໃດ ທາງດ້ານປະລິມານ ແລະ ຄຸນນະພາບ? ຄູ່ແຂ່ງເຫຼົ່ານີ້ມີການໂຕ້ຕອບແນວໃດ ໃນເມື່ອມີບາງຄົນເຂົ້າມາໃນຕະຫຼາດໃໝ່? ຂ້າພະເຈົ້າຍັງຈື່ໄດ້ວ່າ ສະໄໝແຕ່ກ່ອນທີ່ມີການແຂ່ງຂັນທາງດ້ານຜະລິດຕະພັນນ້ຳຫວານ, ທາງດ້ານຜະລິດຕະພັນເບຍ, ທາງດ້ານຜະລິດຕະພັນເຫຼັກ ອີ່ສັງຕ່າງໆ, ຖ້າວ່າມີຄົນເຂົ້າມາໃນວົງການແລ້ວ, ຫຼາຍຄົນຈະສະດຸ້ງຕົວ ແລະ ກໍພະຍາຍາມໂຕ້ຕອບຢ່າງເອົາຈິງເອົາຈັງ ດ້ວຍຫຼາຍຮູບການ. ອັນນັ້ນກໍເປັນອັນໜຶ່ງ ເຮົາຕ້ອງໄດ້ວິເຄາະ. ຈາກນັ້ນເວລາພວກເຮົາເຫັນໂອກາດທາງທຸລະກິດແລ້ວ ພວກຈະຫັນເອົາແນວຄິດອັນນີ້ ໂດຍການເບິ່ງໂລກໃນແງ່ດີຕໍ່ບັນຫາຕ່າງໆ ເຂົ້າໄປສູ່ໂອກາດ. ໝາຍຄວາມວ່າຕັ້ງຈຸດສົງໄສທີ່ມີການວິເຄາະວິໄຈໃຫ້ມັນຄັກແນ່. ເປັນແນວຄິດທີ່ດີເລີດແລ້ວ, ພວກເຮົາຈະ ວິເຄາະເບິ່ງວ່າໂອກາດນີ້ມັນຄຸ້ມຄ່າແທ້ບໍ່. ບັນທັດຖານສອງຢ່າງທີ່ວິເຄາະໂອກາດ, ອັນໜຶ່ງມັນຄຸ້ມຄ່າທາງດ້ານການເງິນຫຼືບໍ່ເນາະ, ອັນທີສອງຄຸ້ມຄ່າທາງດ້ານຈິດຕະສາດຫຼືບໍ່ ແລະ ອັນສຳຄັນທີ່ສຸດ ມັນເປັນໄປໄດ້ທີ່ຈະປະສົບຜົນສຳເລັດຫຼືບໍ່. ຄຸ້ມຄ່າຄວາມພະຍາຍາມນີ້ທາງດ້ານການເງິນເນາະ, ມັນມີທ່າແຮງຜົນຕອບແທນພຽງພໍບໍ່, ຈະປາກົດຜົນເປັນຈິງໃນໄລຍະເວລາທີ່ຍອມຮັບໄດ້ບໍ່ເນາະ, ມັນກໍ 10 ປີ 20 ປີຈັ່ງປະສົບຜົນສຳເລັດ, ມັນກໍດົນໂພດ. ຮັບປະກັນຄວາມພະຍາຍາມ, ການອຸທິດຄວາມສ່ຽງ, ເຮົາສະຫຼະອາຊີບເຮົາມາແລ້ວຈະມີຜົນຕອບແທນພຽງພໍບໍ່, ຄວາມສ່ຽງທາງດ້ານການເງິນເດຊິເປັນຄືແນວໃດເນາະ, ອັນນັ້ນຈະເປັນການວິເຄາະທາງດ້ານການເງິນ. ປັດໄຈທຸລະກິດເດເນາະ, ມັນບໍ່ແມ່ນຊົ່ວວູບດຽວແລ້ວກໍຫາຍໄປບໍ່ ທຸລະກິດອັນນີ້, ຫຼືວ່າເຮົາເຮັດແລ້ວມັນຈະມີທ່າອ່ຽງເຕີບໂຕສູງ. ແລະ ທາງດ້ານຈິດຕະສາດເດເນາະ, ມັນເຮັດໃຫ້ເຮົາປະທັບໃຈບໍ່? ມັນມີຄວາມທ້າທາຍ ແຕ່ວ່າພວກເຮົາມີຄວາມຕື່ນເຕັ້ນ ໜ້າສົນໃຈນຳບໍ່? ແລະກະມັນມີສາຍພົວພັນທີ່ພວກເຮົາເພິ່ງປາດຖະໜາບໍ່ຈາກທຸລະກິດອັນນີ້ ແລະ ມີການສ້າງຊື່ສຽງ ແລະ ເຮັດໃຫ້ເຮົາທະນົງໃຈບໍ່ໃນການເຮັດທຸລະກິດອັນນີ້? ຈາກນັ້ນສາມາດດຳເນີນງານໄດ້ບໍ່ນີ້ ພວກເຮົາຈະເບິ່ງວ່າ ເຮົາຈະຫັນໃຫ້ມັນມີກຳໄລປາກົດເປັນຈິງດ້ວຍຄວາມເບີກບານມ່ວນຊື່ນຫຼືບໍ່ ຫຼືວ່າເຮັດໃຫ້ເກີດຂຶ້ນໄດ້ບໍ່? ຖ້າວ່າມັນ ສິ່ງທີ່ພວກນີ້ຄຳຕອບວ່າໄດ້ທັງໝົດນີ້ ອັນນັ້ນເປັນປັດໄຈພື້ນຖານໃຫ້ແກ່ຜົນສຳເລັດແລ້ວ. ແລະ ປັດໄຈສູ່ຜົນສຳເລັດນີ້ຈະມີຄວາມຮູ້ນະ ສະພາບແວດລ້ອມທາງທຸລະກິດ, ສົມມຸດຖານ, ເທັກໂນໂລຊີ ແລະ ເສດຖະກິດ. ພວກເຮົາມາເບິ່ງຄວາມຮູ້ນີ້ມີຫຍັງແດ່? ຈະມີທັກສະ, ມີແຫຼ່ງຊັບ ແລ້ວກໍມີສາຍພົວພັນນະ. ບັນຫາພື້ນຖານຂອງມັນນີ້ຈະສະໜອງຄວາມຮູ້ທີ່ຕົນຕ້ອງການຄືແນວໃດ? ຖ້າເຮົາບໍ່ສາມາດ, ເຮົາຊິພັດທະນາຄວາມສາມາດຄືແນວໃດ? ເຮົາຈະຊອກທາງອື່ນເຂົ້າມາຄືແນວໃດ? ມີຄວາມຊ່ຽວຊານທາງດ້ານອຸດສາຫະກຳອັນນັ້ນແລ້ວຫຼືບໍ່? ບັນຫາສົມມຸດຖານນີ້ ເຮົາຕ້ອງຕັ້ງສົມມຸດຖານໃຫ້ມັນຊັດເຈນວ່າໃຜຊິຊື້, ຍ້ອນຫຍັງເຂົາຈັ່ງຊື້, ຊື້ຫຼາຍປານໃດ, ຊື້ດຸປານໃດ, ລາຄາເທົ່າໃດ ແລະ ຍາມໃດ. ອັນນັ້ນຈະເປັນສົມມຸດຖານທີ່ພວກເຮົາຕັ້ງຂຶ້ນ ແລ້ວກໍຫາຄຳຕອບ. ແລະ ເຮົາຕັ້ງສົມມຸດຖານນີ້ ພວກເຮົາຕ້ອງໄດ້ວິເຄາະວ່າເຮົາຕ້ອງການຈະສະໜອງຄວາມຕ້ອງການອັນໃດ ຫຼືວ່າຈະສະໜອງຫຍັງ, ຈະຢືນຢັນໄດ້ແນວໃດ, ຈະມີຄວາມຖີ່ຫຼາຍປານໃດ, ລາຄາເທົ່າໃດ, ໃນປັດຈຸບັນນີ້ຄວາມຕ້ອງການສິ່ງນັ້ນຫັ້ນ ໄດ້ຮັບການຕອບສະໜອງແລ້ວຄືແນວໃດ, ບໍ່ທັນໄດ້ຮັບການຕອບສະໜອງຄືແນວໃດ, ຍ້ອນຫຍັງລູກຄ້າຈຶ່ງຈະປ່ຽນມາຊື້ຂອງເຮົາ ແລະກະການປ່ຽນແປງຂອງລູກຄ້າມາຊື້ຂອງເຮົານັ້ນ ມັນຈະມີຄ່າໃຊ້ຈ່າຍຫຼາຍໜ້ອຍປານໃດໃນການໜີຈາກຜູ້ສະໜອງເກົ່າເຂົາເຈົ້າ ແລະ ຕະຫຼາດທີ່ມີຢູ່ສຳລັບຜະລິດຕະພັນທີ່ຄ້າຍໆຄືກັນກັບຂອງເຮົານີ້ ມັນຫຼາຍປານໃດ. ທາງດ້ານເທັກໂນໂລຊີນີ້ ມັນເປັນເທັກໂນໂລຊີທີ່ມີຢູ່ແລ້ວບໍ່? ເທັກໂນໂລຊີນີ້ພວກເຮົານຳໃຊ້ໄດ້ບໍ່? ມີຄວາມຊ່ຽວຊານກ່ຽວກັບເທັກໂນໂລຊີນີ້ແລ້ວບໍ່? ສົມມຸດຖານກ່ຽວກັບຕົ້ນທຶນການພັດທະນາແມ່ນຫຍັງ? ບາງເທັກໂນໂລຊີຈະແພງຫຼາຍນະ, ມັນດີແຕ່ເຮົາອາດຈະໃຊ້ບໍ່ໄດ້. ຈະຢືນຢັນສິ່ງນັ້ນວ່າມັນເປັນປະໂຫຍດຄືແນວໃດທາງດ້ານເທັກໂນໂລຊີ? ທາງດ້ານເສດຖະກິດເດ ເຮົາຈະປະເມີນຍອດຂາຍຄືແນວໃດ, ປະເມີນລາຄາຄືແນວໃດ, ຕັ້ງລາຄາຄືແນວໃດ ແລ້ວກະເຮົາຊິໄດ້ກຳໄລຄືແນວໃດ? ບັນຫາພື້ນຖານສຳລັບການຕັ້ງສົມມຸດຖານທາງດ້ານເສດຖະກິດມີຫຍັງແດ່? ແລ້ວພວກເຮົາຈະເບິ່ງຕົວເລກອຸດສາຫະກຳຄືແນວໃດໃນປັດຈຸບັນ? ອັນນີ້ເປັນສິ່ງທີ່ສຳຄັນຫຼາຍໃນການວິເຄາະໂອກາດ ແລະ ຫວັງຢ່າງຍິ່ງວ່າພວກເຮົາຈະນຳໃຊ້ບົດຮຽນດັ່ງກ່າວນີ້ໄປວິເຄາະໂອກາດທຸລະກິດຂອງພວກເຮົາໃຫ້ປາກົດຜົນເປັນຈິງ. ຂໍຂອບໃຈ.